ສະບາຍດີພີ່ນ້ອງ ສະບາຍດີຕອນເຊົ້າເດີ. ຫຼັງຈາກມື້ຄືນນີ້ເນາະ ສະບາຍດີເນາະ ໄປນັ່ງຫຼິ້ນກັບອາລິຕາກັບອັນນັ້ນ ສາວນ້ອຍມ່ວນພີ່ນ້ອງ. ຕື່ນເຊົ້າມາພາກັນແຍກຍ້າຍອອກເມືອບໍ່ໄດ້ເນາະພວກນະ. ສາວຕີບໄປນອນກັບອາລິຕາເຮືອນພີ່ນ້ອງເພິ່ນ ລາວສຸກນອນໂຮງແຮມຄົນດຽວ. ອາລິຕາມາສົ່ງມື້ເຊົ້າ ເພິ່ນພາໄປດອງເນາະ. ດຽວເຮົາມາກິນເຂົ້າກັບບ່າວສຸກ ແລ້ວກໍຊິເດີນທາງ ໄປເອົາຂອງ ໄປເອົາຂອງຢູ່ອັນນັ້ນ ພາສາວຕີບໄປແວ່ທາດອີຮັງພີ່ນ້ອງ ໄປແວ່ທາດອີຮັງ. ບ່າວສຸກຊິພາໄປແວ່ທາດອີຮັງ. ປ້າ ມາຮອດສະຫວັນແລ້ວເນາະ ຜ່ານເດ້ ມາສະຫວັນຕ້ອງໄປທາດອີຮັງ. ແມ່ນ ໄປກິນເຝີນ້ຳຕົກພີ່ນ້ອງ. ແຊບໆ ໜ້າບ່າວສຸກໃສໆໃນກ້ອງ ຂາວມາກ ຫຼໍ່ມາກ ແວ່ນຕາ ແວ່ນຕາຄົນລະຂ້າງບົນ. ນີ້ພີ່ນ້ອງ ປ້າ ເປັນຕາແຊບອີ່ຫຼີ ຖ້ວຍບັກໃຫຍ່ເນາະ. ມາກິນຢູ່ສະຫວັນນະເຂດ ລອງເບິ່ງແຊບຢູ່ບໍ່. ຫາຮ້ານອາຫານກັບສາວຕີບສອງຮອບ ບ່າວສຸກພາສາວຕີບຂີ່ເລາະຫາຮ້ານເຝີ ຫາຮ້ານເຂົ້າປຽກ ໄປກິນຮ້ານອັນນັ້ນ ສອງເທື່ອສາມເທື່ອຈັ່ງມາເຫັນ ເນາະ. ເຂົາເຈົ້າກໍປິດ ຈັກເຂົາຈະໄປເປີດຢູ່ໃສ ຮ້ານທີ່ເພິ່ນເຄີຍກິນນະ ເຂົາປິດ. ເຮົາບໍ່ເຄີຍມາເນາະ ເຮົາບໍ່ຊິນ ກໍເລີຍບໍ່ຮູ້ຮ້ານກິນ. ໂອ້ ມາຕ່າງຖິ່ນ ມີນ້ຳພລິກກາກໝູນຳໄດ໋ ນ້ຳພລິກ ແມ່ນບໍ່? ເອີ ເດ້ ເດ້ ໂອ້ ນ້ຳພລິກກາກໝູ ແຊບໄດ໋. ປຸ້ງໆ ເຝີນ້ຳຕົກພີ່ນ້ອງ ເປັນຕາແຊບອີ່ຫຼີ. ບໍ່ປຸງຫຍັງຫຼາຍດອກ ຕອນບັກຫຼາຍ ມັນມີ ຂ້ອຍວ່າສວຍ ສວຍສ່ຳນັ້ນ. ເອົາ ຊີມເບິ່ງພີ່ນ້ອງ ເບິ່ງ ມາຊີມເບິ່ງແຊບບໍ່? ແຊບ. ແຊບ. ອອກເມືອຊິໄປແວ່ເອົາກະເປົາຢູ່ຫັ້ນ ເອື້ອຍອາລິດຖິ້ມກະເປົາໄວ້ໃນລົດ ລາວລືມເອົາອອກ. ເຮົາຊິເດີນທາງເມືອເນາະ ແວ່ສຸດທາງ. ເຮົາມາແຕ່ວັນທີ 1 ພຸ້ນໃດ໋ ນີ້ຈອດວັນທີ 5 ແລ້ວ. ເພື່ອຮອດບ້ານສາວຕີບ ພໍດີອາທິດໜຶ່ງ. ບ່າວສຸກບອກວ່າໄປສອງມື້. ຈັກມື້ແລ້ວ? ມື້ນີ້ມື້ທີສາມເນາະ. ທີສາມຍັງ ທີສີ່ ທີສີ່ບໍ່? ເອີ ມື້ອື່ນທີຫ້າ. ເອີ ມື້ອື່ນເຮົາກໍເມືອແລ້ວ ມື້ອື່ນກັບເນາະພີ່ນ້ອງ. ແຕ່ວ່າຕອນກັບໄປແວ່ນັ້ນກ່ອນ ຢູ່ປາກຊ່ອງນະຮະນະ ເຈ້ອຳມາລາ ວັນເກີດແລ້ວເນາະ ມາຊວນບ່າວສຸກໄປເບີດສາວຕີບ ເພາະວ່າບໍ່ເຄີຍມາເນາະ. ພາບ່າວສຸກພາໄປໃສກໍໄປ. ຕອນເມືອນີ້ກິນເຂົ້າແລ້ວຊິໄປແວ່ທາດອີຮັງ ບ່າວສຸກວ່າ. ປ້າ ແຕ່ເກີດມາບໍ່ທັນໄດ້ເຄີຍເຫັນ ບໍ່ທັນໄດ້ໄປຈັກເທື່ອ. ເຄີຍເຫັນແຕ່ຕອນຍັງນ້ອຍເນາະ ແບບວ່າ ເຫັນແຕ່ ແມ່ນ ເຫັນແຕ່ຕອນໃນຮູບໃນຮອຍອີ່ຫຍັງຫັ້ນແຫຼະ. ຂ້ອຍບໍ່ເຄີຍມາສະຫວັນຈັກເທື່ອເດ້. ໄປພີ່ນ້ອງ ເຮົາຊິກິນເຂົ້າກ່ອນ. ອ້າວ ມາເດີພີ່ນ້ອງ ເສື້ອບັກໃຫຍ່ໜຶ່ງ ກິນເບິດບໍ່? ລູກຊີ້ນເລີ່ມ ແຊບບໍ່? ໄປຊີມກາເຟຢູ່ຫັ້ນກ່ອນເນາະ ຢູ່ຫັ້ນເນາະ ກ່ອນຈະອອກມາ. ມັນມີເມນູອີ່ຫຍັງເດ? ອັນນີ້ກະປິພີ່ນ້ອງ ກະປິເຂົາເຮັດກັບບັກຖົ່ວ. ລູກເຄີຍກິນບໍ່? ຜັກກະແຍງຫວຽດ ຜັກກະແຍງ ເຂົາກິນເນາະ ບ້ານເຮົາບໍ່ກິນເດ້ ກະເຜີ. ແຊບໄດ໋ ແຊບອີກແບບໜຶ່ງ. ຄຳໃຫຍ່ໆ ພີ່ນ້ອງ. ບ້ານເຮົາໃຜເຄີຍມາຮຽນຢູ່ສະຫວັນ? ແຕ່ບໍ່? ແຕ່ເນາະ. ຢ້ານພວກທະນາຄານບໍ່? ທະນາຄານ. ແຊບຄືກັນກັບຢູ່ປາກເຊເດີພີ່ນ້ອງ. ກິນກ່ອນ. ໄປກິນຢູ່ບໍ່ກາເຟ? ອີ່ມແລ້ວພີ່ນ້ອງ ກິນບໍ່ເບິດຊ້ຳເນາະ ຖ້ວຍໃຫຍ່ຫຼາຍ. ຊິພາກັນເດີນທາງເລີຍເນາະ ອອກໄປ ໄປກິນກາເຟກ່ອນເນາະ ຈອກໜຶ່ງເນາະ. ເອີ ອັນນັ້ນກໍໄດ້. ໄປພີ່ນ້ອງ ພໍ້ກັນຢູ່ພຸ້ນແຫຼະເນາະ. ວົງວຽນໄດໂນເສົາພີ່ນ້ອງ ຮອດແລ້ວ ເຂົາມາຮອດສະຫວັນນະເຂດ ຫາກໍເຄີຍເຫັນ. ໃກ້ຊິຮອດແລ້ວບໍ່? ໂອ້ ສອງຄົນເນາະພີ່ນ້ອງ. ສະຫວັນທ່າແຂກ. ນີ້ພີ່ນ້ອງ ທາງເຂົ້າ ເຂົ້າອີກ 3 ກິໂລ ເຂົ້າໄປອີກໄກເຕີບເນາະ. ບັນຍາກາດດີແຮງ ແບບເຢັນສະບາຍ. ດຽວພໍ້ກັນຢູ່ພຸ້ນແຫຼະ. ໂອ້ ພີ່ນ້ອງ ຫົນທາງກວ້າງຂະໜາດ. ຮອດແລ້ວບໍ່ນີ້ ບ່າວສຸກ? ເອີ ມາຮອດແລ້ວພີ່ນ້ອງ ສາດອີ່ຫຍັງ. ໂອ້ ເດີ່ນກວ້າງຂະໜາດ. ເຈົ້າໜ້ອຍຂີ່ລົດຖີບ ສັບໂດດ ສັບໂດດຢູ່ແລ້ວ. ໃຫ້ເບິ່ງອີກທີ ຄືຊິບອກ ອີຕົນ ສັບໂດດ ສັບໂດດ. ອັນນີ້ໂຊນເບື້ອງເພິ່ນຂາຍແນວກິນພີ່ນ້ອງ ຂາຍຂອງກິນເນາະ ຂາຍຄັນໝາກເບັງໄປບູຊາບໍ່? ເຮົາຈອດລົດໄວ້ໃສ? ໜ້າຈະນີ້ມັ້ງ ຖາມເຂົາຕິ. ຫຼືວ່າລົດ ເຮົາຕ້ອງຊື້ອັນນີ້ໄປໄຫວ້ຢູ່ໃນ ເອີ ໄປຊື້ເຂົ້າໄປໄຫວ້ຢູ່ໃນ. ຈອດລົດໄວ້ນີ້ບໍ່? ໜ້າຈອດຢູ່ນີ້ກໍໄດ້ມັ້ງ ຖາມເພິ່ນຕິ. ຊື້ຄັນໝາກເບັງຢູ່ ໄປ ເຮົາຮອດແລ້ວພີ່ນ້ອງ ຊື້ ເຂົ້າໄປໄຫວ້ແປັບດຽວ. ໂອເຄ ຈອດລົດຢູ່ນີ້ລະ ຢູ່ບໍ່? ຫົວໝຸ່ນເບິດ. ດຽວພາສາວຕີບໄປໄຫວ້ພະທາດອີງຮັງກ່ອນ. ຫົວຫຍົງເບິດ. ເຮົາມາຮອດແລ້ວເດີພີ່ນ້ອງ ຕອນນີ້ເຮົາຊິມາຊື້ ດຽວພາສາວຕີບໄປໄຫວ້ ຄັນໝາກເບັງເນາະ ຄັນໝາກເບັງເນາະ ດອກໄມ້ບໍ່? ຂ້ອຍກໍບໍ່ຈັກ ດອກບົວອັນເທົ່າໃດ? 10,000 ກີບ ເບັງ 20,000. ເອົານີ້ບໍ່? ມີເງິນສົດບໍ່? ມີຢູ່. ເອົາເປັນຊຸດແລ້ວບູຊາທາດນະ. ເອົາເປັນຊຸດບໍ່? ເອີ ຈັ່ງໃດກໍໄດ້ ຫຼືວ່າເອົາອັນນີ້ ເອົາຄູ່ໜຶ່ງ ເອົາຢູ່ຄູ່ໜຶ່ງເນາະ ເອົານີ້ຄູ່ໜຶ່ງກັບ ຂ້ອຍຈະເອົາດອກບົວ ເອົາດອກບົວສອງມັດກໍໄດ້ ລວມເບິດຕົວນີ້ 20 ຊື້ຄັນໝາກເບັງໄປບູຊາທາດຢູ່ໃນພີ່ນ້ອງ. ເອີ ຫັ້ນແຫຼະ ງາມໆ ຫະ ເກີດຊາດໜ້າຊິໄດ້ງາມ ເກີດຊາດໜ້າຊິບໍ່ໄດ້ຂີ້ເລ່ນະ. ເອົາຕົວໃດຕີບ ມີສອງອັນ. ເອົາໂຕຂາວໆ ກັບອັນນັ້ນ ຄັນໝາກເບັງຫະ ເອີ ເອົາ ເອີ ເອີ ຖ່າຍຄລິບໃຫ້ ໄປໄຫວ້ ເຂົາຊິເອົາດອກບົວໄປໄຫວ້ ນີ້ເຂົ້າທາງນີ້ ມັນມີທາງເຂົ້າຫຼາຍທາງ. ທຸກຄົນ ເຮົາຊິພາສາວຕີໄປໄຫວ້ພະທາດອີງຮັກເນາະ. ເດ້ ໄດ້ເຫັນແລ້ວເດ້ ຕອນຍັງນ້ອຍເຫັນແຕ່ໃນຮູບພະ. ມາແລ້ວພີ່ນ້ອງ ເຫັນແຕ່ອີ່ແມ່ຖ່າຍຮູບເນາະ. ໃຫຍ່ປານໃດມາໄດ້ຖ່າຍຮູບທີ່ທາດອີງຮັກ. ທາດອີງຮັກກໍເປັນພະທາດໂບລານເນາະພີ່ນ້ອງ ແຕ່ຄາວແຕ່ກີ້ ແຕ່ຄາວແຕ່ຍ່າແຕ່ພໍ່ແຕ່ແມ່ ຄ້າຍໆແບບເຂົາ ຕອນນັ້ນຂ້ອຍມາ ຂ້ອຍເຂົ້າ ຂ້ອຍຊິໄດ້ ຂ້ອຍຈອດລົດຢູ່ທາງບ່ອນໃດວະ? ໂອ້ຍ ຢູ່ຝັ່ງນັ້ນ ເຂົ້າທາງນັ້ນມັນຊິມີທາງເຂົ້າອີກອັນໜຶ່ງ. ນີ້ທຸກຄົນ ມາຮອດພະທາດອີງຮັງແລ້ວເດີ. ຊິມີ ສະຫວັນນະເຂດນີ້ກໍຊິມີພະທາດອີງຮັງກັບພະທາດໂພນ. ພະທາດໂພນຢູ່ທາງເຮົາເມືອພຸ້ນ. ທາງເຂົ້າ ຄົນມັກໄປໄຫວ້ຫຼາຍເດ້ພະທາດໂພນ. ຄ້າຍໆກັບທາດພະນົມຢູ່ວຽງຈັນເນາະ ໝ່ອງເພິ່ນໄຫວ້ພະ. ທາດພະນົມອີ່ຫຍັງ? ທາດຫຼວງ. ທາດພະນົມຢູ່ພຸ້ນ ຢູ່ໄທພຸ້ນ. ໂອ້ຍ ເດ້ ຕອນເຂົາມາຕອນນັ້ນ ເຂົາຈອດລົດຢູ່ນີ້ ເຂົ້າໄປໃນວັດ ແຕ່ວ່າເຂົາເຈົ້າໜ້າຈະ ແມ່ນ ກະບູຊາຢູ່ນີ້ແຫຼະ ກະອັນນີ້ນີ້ແຫຼະ ບູຊາບ່ອນມັນຮົ່ມນີ້ແຫຼະ. ເອົ້າ ນີ້ແຫຼະ ຖອດເກີບບູຊາຢູ່ນີ້ ແລ້ວກະໄປວາງໄວ້ຫັ້ນ. ຂ້າງໃນກໍໄດ້ໄປ ຄັນບໍ່ຮ້ອນ ກໍໄດ້ປົດເກີບ ຂ້ອຍປົດກ່ອນຕິ. ເອົາບໍ່? ຜູ້ຍິງເຂົ້າບໍ່ໄດ້ ຊິມາໄຫວ້ຢູ່ນີ້ຕິ ລວກຕີນ ລວກຕີນ ນີ້ ມາໄຫວ້ຢູ່ນີ້ກໍໄດ້. ຈະໄຫວ້ຢູ່ນີ້ຊະ ຂໍພອນເພິ່ນກ່ອນຕິ. ຜູ້ຍິງເຂົ້າບໍ່ໄດ້. ໃຫ້ສັດທີ່ເພິ່ນໄຫວ້ກ່ອນເນາະທຸກຄົນ. ນີ້ ໄດ້ມາໄຫວ້ ໄດ້ມາຂໍພອນແລ້ວເດີ. ພະທາດອີງຮັງ ນີ້ ເອົາໄປວາງໄວ້ນີ້ໄດ້ຢູ່ຕິ? ຂອງຂ້ອຍ ຂ້ອຍຈະເຂົ້າໄປວາງຢູ່ໃນ. ໄຫວ້ເນາະ ສາວຕີບ ຈະຂໍພອນຫຍັງ? ຂໍພອນຫຼາຍຢ່າງ ຂໍໃຫ້ມີແຕ່ສິ່ງດີໆເນາະ ແລະມາຮອດມາເຖິງ. ຂ້ອຍກະ ກ່ອນຂ້ອຍຊິເຂົ້າ ຂ້ອຍກະອ່ານປ້າຍເພິ່ນຢູ່. ແດດຮ້ອນເນາະ ລວກເບິດຕີນຂ້ອຍ ປົດເກີບມື້ຢານີ້. ຂໍໃຫ້ຍອດວິວເຖິງແສນຊັບໄວໆ. ນີ້ເນາະພີ່ນ້ອງ ບັນຍາກາດຢູ່ໃນວັດໃນວາກໍຊິປະມານນີ້. ບ່ອນນະເພິ່ນໃຫ້ຜູກແຂນຕິສຸກ. ແມ່ນ ໄປ ຂ້ອຍລະບໍ່ມີເງິນສົດເວີຍ. ຖ່າຍຮູບເພິ່ນ ນະ ກໍໄດ້ບໍ່ບອກກັນຖ່າຍຮູບ. ຢືນຖ່າຍນຳເພິ່ນກໍໄດ້ ເປັນຫຍັງ. ໄປທຸກຄົນ ຕອນນີ້ເຮົາບູຊາພະ ຄ້າຍໆແບບພະທາດຫຼວງເນາະ. ແມ່ນ ຄ້າຍໆແບບພະທາດພະນົມເຂົາວ່າ. ເຮົາຊິມາເບິ່ງອັນນັ້ນເນາະ ພະເພິ່ນເອົາໄວ້ຂ້າງໆ ຄ້າຍໆເຮົາໄປອັນນັ້ນເດ້ເນາະ ແບບດຽວກັນ. ແຕ່ວ່າຢູ່ພຸ້ນເພິ່ນໜ້າຈະມີໃຫຍ່ກວ່ານີ້ໜ້ອຍໜຶ່ງ. ອາກາດຮ້ອນແດດແດດພີ່ນ້ອງເອີຍ. ໂອ້ຍ ມາຮອດມາເຖິງແລ້ວພີ່ນ້ອງ. ບ່າວສຸກພາມາ ກັບສັນສາວຕິກໍຄືຊິບໍ່ໄດ້ມາໄດ໋ນີ້. ແມ່ນ. ຜູກແຂນນຳຄູບາເນາະ ຜູກແຂນນຳເພິ່ນກ່ອນຕິ ເຮົາໄດ້ມາຮອດເດ້. ອັນນີ້ພີ່ນ້ອງ ບັນຍາກາດທາດອີຫັງເນາະ ເພິ່ນເອີ້ນວ່າເປັນທາດ ຖ້າມາຕອນ ເກົ່າແກ່ແຕ່ຄາວບູຮານພຸ້ນນະເນາະ ຕອນຍາມແລງໆເນາະ. ແມ່ນ ບັນຍາກາດຍາມແລງຖ່າຍຮູບຊິງາມ ກະມີນັກທ່ອງທ່ຽວເນາະ ຄົນໄທອີ່ຫຍັງນີ້ແຫຼະ ເພິ່ນມາໄຫວ້ມານະ ບູຊາ ທີ່ເພິ່ນບູຊາກັບ ໄປ ຍ່າງໄປຕາມນີ້ບໍ່? ໄປຊິຖ່າຍໃຫ້ ໃສ່ເງິນບໍ່? ເອີ ຜູກແຂນ ບໍ່ເຄີຍຄືກັນ ອັນນີ້ຫຍັງວະ ເຮົາກໍເຮັດ ໃສ່ເງິນ ແລ້ວກໍອັນນີ້ ຢືມແດ່ 20 ພັນບໍ່? ເຮັດບຸນຢືມເງິນບ່າວສຸກ ສາວຕິບ ມີຢູ່ເງິນແຕ່ບໍ່ໄດ້ແລກ ເຮັດຈັ່ງໃດມາຊວນຢູ່ແບບໃຫ້ພາໄປແລກເງິນ ກໍຈັກຈັ່ງໃດຈັກຢູ່ໃສ. ດຽວຂໍໂອນໃຫ້ເຈົ້າບາດດຽວເດີ ປະມານຢູ່ ຕິດໜີ້ບ່າວສຸກແຫຼະ ຢູ່ບໍ່ຈັກ 500,000 ເນາະ ບໍ່ຈັກ. ໄປ ພາກັນຕິ ມັນແດດ ແຕ່ຮອດເປັນຈັ່ງຖ່າຍໃໝ່ ໂທລະສັບ. ເຮົາຊິໄປຜູກແຂນກ່ອນເດີພີ່ນ້ອງ ກັບຄູບາອາຈານເນາະ ເພິ່ນຈະນັ່ງຢູ່ບ່ອນນີ້ແຫຼະ. ເພິ່ນເຮັດຈັ່ງໃດເຮົາກໍບໍ່ຮູ້ເດີ ວ່າສຸພາບໄປ. ເອົາຕິ ຖືໃຫ້ແດ່ ມາ ເພິ່ນເຮັດຈັ່ງໃດ ເຮົາບູຊາໃສ່ຂັນບໍ່? ແມ່ນລະມັ້ງ ໄປ ຖ່າຍໂລດ. ສາວຕິບເພິ່ນມາຜູກແຂນເນາະທຸກຄົນ ທຳບຸນ. ໃຫ້ກ່ອນນີ້ ໃຫ້ກ່ອນນີ້ ທີ່ເຂົາດີກວ່າ ເຂົາຈະ ໂອ້ ເຂົາດີມາໃສ່ໃໝ່ເນາະ ແຕ່ຜູ້ເພິ່ນກໍບອກກັນ ບອກກັນຢູ່ ຜູ້ຮຽນກໍໄດ້ ເຂົາເຈົ້າຜູ້ຮຽນກໍສອນກັນ ຜູ້ເຂົາກໍເປັນເຈົ້າ ມີແຕ່ໂຊກແຕ່ໄຊເດີ ເດີ ສຸກທາງກາຍ ສະບາຍທາງໃຈ ຄວາມເຈັບແລະຄວາມໄຂ້ຢ່າມີ ໃຫ້ເຈົ້າຢູ່ດີມີອາຍຸໝັ້ນຄົງຍືນ ໃຫ້ມີແຕ່ໂຊກແຕ່ໄຊ ເງິນໄຫຼນອງທອງໄຫຼເຂົ້າ ສຸກທັງກາຍໝັ້ນຍືນ ໂຊກລາບລວຍ ຢູ່ດີມີແຮງ. ເຂົ້າມາບໍ່? ມາ ເຂົ້າໄປ ຜູກແຂນກັນພີ່ນ້ອງ ມາຮອດແລ້ວເນາະ ເຮົາກໍມາຜູກແຂນນຳຄູບາອາຈານ. ສຸກທາງກາຍ ສະບາຍທາງໃຈ ຄວາມເຈັບແລະຄວາມໄຂ້ຢ່າມີ ໃຫ້ເປັນດັ່ງຄົນລາວເປັນນາຍທາງບ້ານ ຢູ່ດີມີອາຍຸໝັ້ນຂວັນຍືນ ການງານຈະເລີນກ້າວໜ້າ ການຄ້າຢູ່ມົງເຊົ້າເງິນໃຊ້ຢ່າຂາດ ສຸກຂັງພະລັງໝັ້ນຍືນ ໂຊກລາບຮ່ຳລວຍຈາກຄົນໃນຄົນໝັ້ນຂວັນຍືນ ບັດນີ້ ສຸກໃຈ. ອ່ະ ພີ່ນ້ອງ ເອົາເລີຍເນາະ. ມາແຕ່ຊ່ອງໃດນີ້? ມາແຕ່ຊ່ອງບ່າວສຸກອິນດີ. ມາແຕ່ປາກເຊ. ປາກເຊ. ໂດຍ ໂດຍ ວ້າ ບັນຍາກາດພີ່ນ້ອງ. ຜ່ານໄປເລີຍຕິ? ໂດຍ ໂດຍ ໄປ ເຮົາກັບກັນເດີພີ່ນ້ອງ. ເພິ່ນດູບຂອງນຳບໍ່? ດູບຂອງເດ້. ໄປ ໄປທາງໃດ? ທາງຫຼັງພຸ້ນບໍ່? ໂອ້ຍ ໄປທຸກຄົນ ຕອນນີ້ເຮົາຊິອອກເມືອແລ້ວເດີ ບູຊາເພິ່ນແລ້ວແລ້ວເນາະ. ໄດ້ມາເຫັນແຫຼະພີ່ນ້ອງເອີຍ ສາວຕີບຢູ່ປະເທດລາວຊື່ໄດ໋ ແຕ່ບໍ່ເຄີຍມາຈັກເທື່ອ. ຈົນໄດ້ມາຮອດມື້ນີ້ພີ່ນ້ອງ ໃນທີ່ສຸດກໍໄດ້ມາ. ທາດໂພນກໍແບບນີ້ບໍ່? ທາດໂພນກໍຄ້າຍໆກັນ. ອໍ ເມືອກ່ອນເນາະ ເດີນທາງໄປ ອັນນັ້ນ ແວະເຊໂນກ່ອນເນາະ ໄປແວະຮ້ານອາລິຕາຫັ້ນລະວ່າ ເອີ ຮ້ານອາດິດ. ໄປພີ່ນ້ອງ ຮ້ອນແດດຫຼາຍ.